ມັນເວົ້າເຮົາບໍ່ມີເຮືອນຢູ່ ມັນເວົ້າ ເຮົາທຸກເຮົາຍາກ ມັນເວົ້າ ກໍເລີຍເມືອ. ມັນຢາກໄດ້ຜົວຝຣັ່ງ ມັນເວົ້າ. ໂອ້ ໂອ້ ຢາກໄດ້ຜົວຝຣັ່ງອີກເລີຍ. ໂດຍ. ເອົາ ເປັນອີ່ສັງຢູ່ດີໆກໍໄຫ້ເລີຍ. ໂອ້ ຫັ້ນລູກເພິ່ນໄປປອບເພິ່ນເນາະ. ບ່າວໂພໄຫ້ແລ້ວພີ່ນ້ອງເອີຍ ຄິດຮອດເມຍແຮງເພິ່ນວ່າ. ໂອ້ ໂອ້ຍ ເມຍກໍໜີປະໃຫ້ເພິ່ນລ້ຽງລູກຢູ່ຜູ້ດຽວເນາະ. ໂອ້ ຄິດຮອດເມຍນະເອີ. ໂອ້ ສະບາຍດີພີ່ນ້ອງ ມື້ນີ້ກໍໄດ້ມາຫາບ່າວພວງຄືເກົ່າເນາະ. ມາກໍຝົນຕົກລິນຊ້ຳພີ່ນ້ອງເອີຍ. ໂອ້ ທາງກໍຍາກເນາະ. ອໍ ຝົນຕົກສອງສາມມື້ແລ້ວພີ່ນ້ອງເອີຍ. ນີ້ເນາະ ມາຫາບ່າວພວງຄືເກົ່າເນາະ. ສະບາຍດີ. ສະບາຍດີ. ໂອ້ ລູກກໍສະບາຍດີນຳເນາະ. ສະບາຍດີຫວາ? ໂອ້ ຢ່າຫຼິ້ນເຂົາເດີ ບໍ່ກິນເດີ ຢ່າກິນເດີຫຼາຍເດີ ໄປເກືອກໄກ່ໄວ້. ອໍ ສະບາຍດີເດີ ພີ່ນ້ອງ. ສະບາຍດີ. ເຮັດຫຍັງລະນີ້? ບໍ່ໄດ້ໄປໃສບໍ່? ຝົນຕົກເນາະ. ໂດຍ ຢູ່ເຮືອນນະເອີຍ. ພໍ່ລູກເພິ່ນ. ນັ່ງໆ ແມ່ ແມ່ຈະໄປເກືອກໄກ່ໄວ້. ນີ້ໆ ເບິ່ງໄກ່ເຈົ້ານີ້ ເບິ່ງໄກ່ເຈົ້ານີ້. ໂຫ ໄກ່ຫຼາຍເນາະ. ໂອ້ຍ ມາພີ້ໄປ. ໄປເອົາເຂົ້າໄປເກືອກໄກ່ໄປ. ນີ້ເຂົ້າເກືອກໄກ່ເດີ. ຢູ່ຜູ້ດຽວບໍ່? ໂດຍ. ໂຊະ ເມຍໄປໃສເດ? ເຮີ້ ອີນາງ ມັນໄປແລ້ວ ໄປແລ້ວ. ໄປໃສ? ໄປໃສ? ໄປແລ້ວ. ມັນໄປແລ້ວ. ໄປໃສລະໄປແລ້ວ? ໄປໄຮ່ບໍ່? ມັນໜີ. ມັນໜີແຫຼະ. ໂດຍ. ຄືວ່າໜີແຫຼະ. ມັນບໍ່ຢາກຢູ່ນຳເຮົາ. ເປັນຫຍັງແຫຼະ? ຜິດກັນບໍ່? ທຸກຍາກ. ໂດຍ. ບໍ່ຢາກຢູ່ນຳ. ໂດຍ. ບໍ່ມີເຮືອນຢູ່ ບໍ່ມີບ່ອນນອນ ມັນເມືອ. ເຮະ ບັດເຮືອນໂຕນີ້ເດ້ຊະ? ເຮືອນໂຕນີ້ກະເບິ່ງຊິ ມັນປຽກເບິດຫັ້ນນະ ມັນປຽກເບິດຫັ້ນ. ແຕ່ວ່ານອນກໍປຽກນຳບໍ່? ມັນນອນມັນກໍຮົ່ວ. ໂອ້. ໂດຍ. ຍາມນອນກໍປຽກເບິດ. ບໍ່ມີບ່ອນນອນ. ໂດຍ. ເຈົ້ານອນຢູ່ໃສລະກັບລູກເຈົ້າ? ນອນຢູ່ນີ້. ເຮະ ປຽກເບິດຄືວ່ານອນໄດ້? ນອນແບບປຽກໆເລີຍ. ໂດຍ. ໂອ້ ຕາອີ່ຕົນເນາະ. ໂດຍ. ເຮົາບອກແລ້ວບໍ່ໃຫ້ມັນເມືອ ມັນເມືອເລີຍ. ບໍ່? ໂດຍ. ບໍ່ໄດ້ຫ້າມໄວ້? ເຮົາຫ້າມແລ້ວ ເຮົາດຶງຈົນຊົງມັນຂາດ. ຂາດ. ໂອ້ ປານນັ້ນເພິ່ນຍັງບໍ່ຢູ່ບໍ່? ໂດຍ ມັນບໍ່ຢູ່. ປາດຶງຈົນຊົງຂາດພຸ້ນເນາະ. ມັນເວົ້າ ເຮົາລ້ຽງມັນບໍ່ກຸ້ມ ມັນເວົ້າ. ບໍ່? ໂອ້ ໂດຍ ກໍເລີຍເມືອ. ໂດຍ. ເມືອດົນແລ້ວບໍ່ເມຍເຈົ້າ? ສອງມື້ສາມມື້ແລ້ວ. ສອງສາມມື້ແລ້ວ. ໂດຍ. ໂອ້ ແຕ່ຝົນຕົກຫັ້ນບໍ່? ໂດຍ. ໂອ້ ໄກ່ຫຼາຍເນາະ. ໄກ່ໃຜແຫຼະ? ໄກ່ເຈົ້າ? ເຮົານີ້ແຫຼະ. ໂອ້ ສອງສາມໂຕ. ສອງສາມໂຕ. ໂດຍ. ມາເອົາຢາຄືວ່າເຫັນຫຼາຍໆ ຂອງໃຜແຫຼະ? ຫຼາຍໂຕນ້ອຍນະ. ບໍ່? ໂດຍ. ໂອ້ ເມຍເມືອແຕ່ດົນແລ້ວເນາະ. ໂດຍ. ຢູ່ກັບລູກສອງຄົນນີ້. ໂດຍ. ເຮົາລ້ຽງລູກສອງຄົນ. ຮະ? ເຮົາຢູ່ກັບລູກສອງຄົນ. ບໍ່? ຄືວ່າລ້ຽງລູກສອງຄົນ. ໂດຍ ວ່າລູກຜູ້ໜຶ່ງເຈົ້າເດບໍ່ໄດ້ມາບໍ່? ມັນຢູ່ນຳແມ່ເຖົ້າ. ໂອ້ ຢູ່ນຳແມ່ເຖົ້າເນາະ. ໂດຍ. ເຈົ້າລ້ຽງແຕ່ລູກຜູ້ນີ້? ໂດຍ ລ້ຽງແຕ່ນາງ. ໂອ້ ພໍ່ລ້ຽງດຽວຕິນີ້ ເມຍເຈົ້າເມືອແຫຼະ. ໂດຍ. ໂອ້ ລ້ຽງລູກຜູ້ດຽວເນາະ. ນາງລະ ມາຢູ່ພໍ່ໄປ ມາ ມາ. ລູກເພິ່ນ. ໂດຍ ມັນດື້ນາງ ລູກເຮົາ. ບໍ່ອຸກແມ່ນບໍ່ແຫຼະເມຍ? ໂອ້ ໄກ່ນີ້ເນາະ. ຄິດຮອດນະ. ຮະ? ຄິດຮອດ. ໂອ້ ຄິດຮອດເມຍ. ໂດຍ. ຊິໄປນຳເມຍເຈົ້າຢູ່ບໍ່? ໄປນຳແຫຼະ. ໄປນຳ. ໂດຍ. ໄປນຳແລ້ວບໍ່? ຍັງແຫຼະນາງ. ຍັງທັນໄປ. ໂດຍ ມື້ອື່ນມື້ຮືຊິໄປນຳ. ໂອ້ ເມຍເຈົ້າຊິມາບໍ່? ບໍ່ຈັກແຫຼະ. ຝົນກໍຍັງຕົກນີ້ ບໍ່ມີບ່ອນນອນຊ້ຳເດ້ນີ້. ມັນເວົ້າເຮົາບໍ່ມີເຮືອນຢູ່ ມັນເວົ້າ ເຮົາທຸກເຮົາຍາກ ມັນເວົ້າ. ກໍເລີຍເມືອ. ມັນຢາກໄດ້ຜົວຝຣັ່ງ ມັນເວົ້າ. ໂອ້ ໂອ້ ຢາກໄດ້ຜົວຝຣັ່ງອີກເລີຍ. ໂດຍ. ບັດເຈົ້າແນວໃດ ມັນບໍ່ຄັກບໍ່? ບໍ່ຈັກແລ້ວນາງເອີຍ. ຫຼືວ່າເຈົ້າບໍ່ໄດ້ຈັດໃຫ້ກາງຄືນເລີຍ? ເຮົາບໍ່ຈັດສາມມື້ເອງ ມັນປະເຮົາເລີຍ. ໂອ້ ຢາກໄດ້ຜົວຝຣັ່ງອີກເລີຍ. ໂດຍ. ມັນຫັ້ງຢາກໃຫ້ເຮົາເຮັດຄູ່ມື້ຄູ່ມື້. ເຈົ້າແນວໃດແຫຼະ ບໍ່ໄຫວບໍ່? ໂດຍ ເຮົາບໍ່ໄຫວ ເຮົາເວົ້າ. ແລ້ວມັນກະ ມັນໜີ. ບໍ່? ໂດຍ. ໂອ້ ບອກເຈົ້າວ່າຢາກໄດ້ຜົວຝຣັ່ງບໍ່? ໂດຍ. ຈະຕອບແນວໃດເລີຍ? ຢາກໃຫ້ເອົາຢູ່ບໍ່ເມຍເຈົ້າຫະ? ເຮົາກໍຢາກໃຫ້ເອົາຫັ້ນແຫຼະ ມັນເມືອເລີຍ. ຄັນໄດ້ຜົວຝຣັ່ງແລ້ວ ຈະຊິໃຫ້ເອົາບໍ່ເມຍເຈົ້າຫະ? ເອີ ບໍ່ນາ ເຮົາບໍ່ຢາກໃຫ້ເອົາແຫຼະ. ເຮົາຢາກໃຫ້ມັນມາຄືນ. ມາຄືນເຈົ້າ. ໂດຍ. ຊິໄປນຳແລ້ວເນາະ. ໂດຍ. ຢູ່ໄດ້ບໍ່ ບໍ່ມີເມຍນີ້? ເອີ ບໍ່ໄດ້ແຫຼະ ເຮົາກໍຢູ່ກັບລູກເຮົານີ້ແຫຼະ ຢູ່ກັບລູກສອງຄົນເຮົານີ້ແຫຼະ. ເອີ ລ້ຽງລູກຜູ້ດຽວ ໂອ້ ໄດ້ຕົ້ນເນາະ. ໂດຍ. ອົກຫັກຢູ່ບໍ່ຕອນເມຍເຈົ້າເມືອຫະ? ຮະ? ຈະໄດ້ອົກຫັກຢູ່ບໍ່? ເຮີ ເຫງົາບໍ່? ກິນເຫຼົ້າ. ກິນເຫຼົ້າ. ໂດຍ. ມື້ນີ້ບໍ່ໄດ້ກິນ? ເຮີ ເຮົາວ່າຊິກິນແຫຼະ. ເສຍໃຈເນາະ ເມຍເມືອເນາະ. ໂດຍ. ເຮົາອົກຫັກສອງສາມມື້ແລ້ວ. ບໍ່? ໂດຍ. ໂອ້ ອົກຫັກສອງສາມມື້ເນາະ. ໂດຍ. ເຮົາຢູ່ກັບອີນາງສອງຄົນເຮົາ. ໂດຍ. ດີແລ້ວຍັງມີລູກເນາະ. ໂດຍ. ຄັນເມຍເຈົ້າພາລູກເຈົ້າເມືອນີ້ ໂອ້ ຈັກຊິເຮັດແນວໃດແລ້ວເນາະ ແຮງເຫງົາແລ້ວເນາະ. ເຫງົາແລ້ວນາງເອີຍ ບໍ່ເປັນຢູ່ແລ້ວເຮົາ ຄັນບໍ່ມີອີນາງ ເຮົາບໍ່ເປັນຢູ່. ນີ້ໄຄແນ່ເນາະ ພໍມີຄົນປາກຄົນລົມນຳເນາະ. ເອົາເຂົ້າອີກແລ້ວເກືອໄກ່ເດີ. ໂອ້ຍ ຢູ່ກັບລູກສອງຄົນ ເມຍກໍເມືອປະພັດວ່າເນາະ. ໂດຍ. ມັນເວົ້າເຮົາຂີ້ຄ້ານຢູ່ນຳເຮົາ ມັນເວົ້າ. ທຸກຍາກບໍ່? ໂດຍ ທຸກຍາກ ບໍ່ມີເຂົ້າກິນ. ກິນຫຍັງລະມື້ນີ້? ກິນແລ້ວບໍ່ເຂົ້າ? ເອີ ບໍ່ທັນກິນແດ່ນາງເອີຍ. ຊິໄດ້ ເຂົ້າເຮົາເບິດແລ້ວ ເຂົ້າເຮົາ ເບິດແລ້ວ. ໂດຍ. ບໍ່ໄດ້ໜຶ້ງບໍ່ເຂົ້ານີ້? ເອີ ບໍ່ໄດ້ໜຶ້ງນາ. ແຮງບໍ່ມີເຂົ້າກິນນີ້. ໂດຍ. ບໍ່ນີ້? ເນາະ ເນາະ. ນີ້ແຫຼະເຮົາກິນ ເຮົາກິນມັນນີ້ແຫຼະເຮົາກິນ. ໂອ້ ກິນມັນນີ້ບໍ່? ໂດຍ ໂດຍ. ກິນມັນຕົ້ນນີ້ບໍ່? ໂດຍ. ອໍ ເຮົາກະຫຼົກເອົາມັນຕົ້ນ ແລ້ວເຮົາກະຂູດ ຂູດ ຂູດ ເຮົາກະໜຶ້ງ. ໂອ້ ໄດ້ຢູ່ບໍ່? ໂດຍ. ໂອ້ ກິນມັນໄປຊັ້ນເນາະ. ໂດຍ. ບໍ່ມີຂອງກິນເນາະ. ລູກເຮົາກະກິນມັນ ລູກເຮົາ. ໂອ້ ເອົາແມ່ໄປ ຂູດແລ້ວກະໜຶ້ງບໍ່? ໂດຍ. ໂອ້ ມັນເວົ້າມັນອົດບໍ່ໄດ້ ມັນເວົ້າເຮົາທຸກເຮົາຍາກ ກະເລີຍເມືອປະ. ໂດຍ. ເວົ້າແລ້ວເຮົາກະຢາກໄຫ້ນະນາງເນາະ. ຢາກໄຫ້ແລ້ວບໍ່ນີ້? ໂອ້ ໂອ້ ເວົ້າມາແລ້ວຂ້ອຍຢາກໄຫ້ນຳເຈົ້າແລ້ວນີ້. ເອີ ໂອ້ ເນາະ ໂອ້ ໂອ້ຍ ຕົ້ນເດ້ ບ່າວພວງເນາະ ເພິ່ນຢາກໄຫ້ແລ້ວນະຫາເພິ່ນຫາ. ມື້ອື່ນນີ້ເຮົາຊິໄປຮັບຈ້າງ ມື້ອື່ນ ໄປຮັບຈ້າງ. ໂດຍ. ຝົນຕົກຊິເປັນໄປອີກບໍ່? ໄປເລີຍແຫຼະນະ ເຮົາ ໄປເລີຍ. ໂດຍ. ຝົນແຮງຕົກ ເມຍກະປະເນາະ. ໂດຍ. ເມຍກະໜີປະເລີຍ. ໂອ້ຍເນາະ ບໍ່ຢາກຢູ່ນຳເນາະ. ເຮົາເປັນຄົນກະຢາກຮັ່ງຢາກມີແຫຼະ ຫາກມັນບໍ່ໄດ້ ເຮັດແນວໃດເນາະ. ໂດຍ. ເຈົ້າກະໄປຮັບຈ້າງຫາຢູ່ຫາກິນຢູ່ເນາະ. ໂດຍ. ແຕ່ມັນບໍ່ມີເນາະ. ໄປແຕ່ລະມື້ແຕ່ລະເຊົ້າແຕ່ລະເວັນແຕ່ລະແລງ ຍັງວ່າບໍ່ໄດ້ເນາະ. ໂດຍ. ຍັງບໍ່ຢາກຢູ່ນຳເນາະ. ໂດຍ. ຢາກໄດ້ຜົວຝຣັ່ງເດ້ເນາະ. ໂດຍ. ເພິ່ນກະໄປແລ້ວເນາະ. ໂອ້ຍ ບໍ່ຢາກໃຫ້ໄປແລ້ວ ມັນໄປເລີຍ. ຈະດຶງໄວ້ກະບໍ່ຢູ່ເນາະ. ໂດຍ. ເມຍກະໜີປະແລ້ວເນາະ. ໂດຍ. ຢູ່ສອງຄົນກັບລູກ ໂອ້ ຕາຍອີ່ຕົ້ນເດ້ ຢູ່ກັບລູກເຮົາສອງຄົນ. ເຮັດແນວໃດລະຕໍ່ບັດນີ້? ເມຍກະໜີປະແລ້ວ. ເອີ ຢູ່ກັບລູກເນາະນີ້ແຫຼະ ຢູ່ໄປວັນໆນີ້ແຫຼະນາງເອີຍ. ບໍ່? ໂດຍ. ບໍ່ຢາກຄິດຫາຜູ້ໃໝ່ບໍ່? ເອີ ບໍ່ມີນານາງ. ບໍ່ມີ. ໂດຍ. ໂອ້ ພໍແລ້ວນະນາງ ປິດນະນາງ.